ສະບາຍດີ, ຂ້າພະເຈົ້າ ພັນພາສາ ເພັດຊົມພູ ໄດ້ສຳເລັດການສຶກສາປະລິນຍາຕີຈາກຄະນະນິຕິສາດ ລັດຖະສາດ ມະຫາວິທະຍາໄລແຫ່ງຊາດ ສາຂາວິຊາກົດໝາຍແພ່ງ ແລະ ໄດ້ສຳເລັດການສຶກສາຊັ້ນສູງ ສາຂາວິຊາພາສາອັງກິດທຸລະກິດ ຈາກວິທະຍາໄລສອນພິທັກ. ປັດຈຸບັນເປັນພະນັກງານຢູ່ບໍລິສັດລາວອາຊຽນເຊົ່າສິນເຊື່ອມະຫາຊົນ ໃນຕຳແໜ່ງການຕະຫຼາດ. ເຊິ່ງບໍລິສັດຂອງພວກເຮົາເປັນບໍລິສັດທີ່ມີຊື່ສຽງອັນດັບຕົ້ນໆຂອງປະເທດ ທີ່ໃຫ້ການຊ່ວຍເຫຼືອທາງດ້ານເງິນທຶນ ໂດຍຈະມີທະບຽນລົດໃຫຍ່ ແລະ ລົດຈັກເປັນຫຼັກຊັບຄ້ຳປະກັນ. ໜ້າທີ່ຫຼັກໆຂອງຂ້າພະເຈົ້າແມ່ນຊອກຫາລູກຄ້າໃຫ້ທາງບໍລິສັດ ແລະ ບໍລິການແນະນຳຊ່ວຍເຫຼືອຂັ້ນຕອນຕ່າງໆຂອງການເຊົ່າສິນເຊື່ອໃຫ້ແກ່ລູກຄ້າ ແລະ ຖ້າຫາກທ່ານໃດຫາກແນະນຳລູກຄ້າມາໃຫ້ທາງເຮົາ ກໍຈະມີຄ່ານາຍໜ້າຕອບແທນໃຫ້ແກ່ພວກທ່ານ. ໃນອະນາຄົດ, ຂ້າພະເຈົ້າຫວັງວ່າຈະເປັນພະນັກງານທີ່ສາມາດໃຫ້ຄຳປຶກສາຜູ້ທີ່ມີບັນຫາທາງດ້ານເງິນທຶນທີ່ມີປະສົບການ ແລະ ເປັນທີ່ຮູ້ຈັກຂອງນັກທຸລະກິດ ຫຼື ບັນດານັກລົງທຶນຕ່າງໆ. ຂໍຂອບໃຈ.